ສຸກສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ, ມື້ນີ້ກະຊິພາທຸກຄົນມາເບິ່ງວິທີລົບເພຈເນາະ. ກ່ອນທີ່ຈະໄປຮັບຊົມກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອຈະໄດ້ຮັບວິດີໂອໃໝ່ໆໃນຄລິບຕໍ່ໄປ. ກ່ອນໜ້ານີ້ໃຫ້ທຸກຄົນເຂົ້າທີ່ໜ້າເຟສບຸກ, ຫຼັງຈາກເຂົ້າທີ່ໜ້າເຟສບຸກແລ້ວໃຫ້ທຸກຄົນເຂົ້າທີ່ບ່ອນສາມຂີດ, ຫຼັງຈາກເຂົ້າທີ່ບ່ອນສາມຂີດແລ້ວໃຫ້ເລື່ອນຂຶ້ນ ແລະ ເຂົ້າການຕັ້ງຄ່າຄວາມເປັນສ່ວນຕົວ ແລ້ວກະເຂົ້າການຕັ້ງຄ່າ. ຫຼັງຈາກນັ້ນໃຫ້ທຸກຄົນເລື່ອນຂຶ້ນ. ຫຼັງຈາກນັ້ນໃຫ້ທຸກຄົນເຂົ້າໃນການເຂົ້າເຖິງ ແລະ ການຄວບຄຸມ. ຫຼັງຈາກເຂົ້າແລ້ວໃຫ້ທຸກຄົນເຂົ້າບ່ອນລົບເຟສ ແລະ ດຳເນີນການຕໍ່ ແລ້ວກະດຳເນີນການຕໍ່. ຫຼັງຈາກນັ້ນໃຫ້ເຂົ້າດຳເນີນການຕໍ່ອີກ. ເມື່ອຮອດການໃສ່ລະຫັດຜ່ານ ໃຫ້ທຸກຄົນເອົາລະຫັດຜ່ານທີ່ທຸກຄົນໄດ້ຕັ້ງເຟສບຸກນັ້ນມາໃສ່ເພື່ອການຢືນຢັນໃນການລົບເພຈ. ຫຼັງຈາກເຂົ້າໃນໜ້ານີ້ແລ້ວໃຫ້ທຸກຄົນລົບເພຈ. ສຳເລັດໃນການລົບເພຈໃນຄັ້ງນີ້. ວິທີລົບເຟສໃນຄັ້ງນີ້ກໍສຳເລັດຢ່າງທີ່ຮຽບຮ້ອຍແລ້ວ. ຄລິບຕໍ່ໄປກະຊິພາທຸກຄົນມາເບິ່ງວິທີລົບເຟສບຸກໃນ EP 2 ເຂົ້າມາເບິ່ງນຳກັນ. ແລະ ຄລິບນີ້ກໍໄດ້ຈົບພຽງເທົ່ານີ້, ໂອກາດໜ້າໄດ້ພົບກັນໃໝ່. ຂໍຂອບໃຈ.